ອ້າວ ເນາະພີ່ນ້ອງ ເປີດພາບມາມື້ນີ້ກະມາພົບມາເຈີກັນຊ່ວງທ່ຽງພີ່ນ້ອງເນາະ. ກະນີ້ແຫຼະ ຫຼັງຈາກມາແຕ່ຢ້ຽມຢາມທາງອັນນ້ອງກັນຍາເພິ່ນເນາະ ເລື່ອງບ້ານເລື່ອງຊ່ອງເພິ່ນນັ້ນແຫຼະ. ມື້ນີ້ທາງບ່າວນ້ອຍກະຊິມາຊີ້ແຈງເລື່ອງທີ່ດິນອີກເທື່ອໜຶ່ງເນາະ ເພາະວ່າເຈົ້າຂອງທີ່ດິນເພິ່ນບໍ່ຢູ່ເຮືອນ ແລ້ວບາດນີ້ບາງທີເພິ່ນໄດ້ຂໍ້ມູນນຳກັນເນາະ ກໍເລີຍຊິເຂົ້າໄປຖາມທາງຄອບຄົວອັນນ້ອງໄກ່ທອງເພິ່ນວ່າ ເພິ່ນໄດ້ຖາມກັນລະບໍ່ເລື່ອງທີ່ດິນນະເນາະ ວ່າຕົກລົງປົງໃຈກັນຈັ່ງໃດ ເພິ່ນຊິຂາຍເທົ່າໃດ ປະມານນີ້ພີ່ນ້ອງເນາະ. ບາງທີເພິ່ນຮູ້ເລື່ອງກໍມີ ບ່າວນ້ອຍກໍຊິຂຶ້ນໄປຖາມເພິ່ນເລີຍເນາະ ເພາະວ່າທາງເຈົ້າຂອງດິນຍັງບໍ່ແລ້ວເຂົ້າແລ້ວນ້ຳວ່າຊັ້ນຊະພີ່ນ້ອງເນາະ. ເອົ້າ ກ່ອນອື່ນກໍຂໍກາບທັກທາຍສຳບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ບໍ່ວ່າຊິ FC ຝັ່ງໄທຝັ່ງລາວ ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ໂອ້ ຕະຜູ້ທາງອັນຜາລາວກໍໃສ່ສັງກະສີແທບແນບໄວ້ເບິດເນາະ. ເຕີ ສະບາຍດີ ສະບາຍດີລູກຫຼ້າ ສະບາຍດີຄົນນ້ອຍ. ສະບາຍດີເດີ ສະບາຍດີຄົນນ້ອຍ ສະບາຍດີ ສະບາຍດີລູກຫຼ້າ ສະບາຍດີດູ. ສະບາຍດີທາງແມ່ເພິ່ນພ້ອມ ສະບາຍດີ. ມື້ນີ້ບໍ່ໄດ້ໄປໃສບໍ່? ໂດຍ. ທາງຜົວເຈົ້າເດ້ໄປໃສມື້ນີ້? ໄປພາດເຂົ້າ. ໂອ້ ໄປປັ່ນເຂົ້າຄືເກົ່າເນາະ. ໂດຍ. ວານນີ້ເຈົ້າໄປໃສມື້ວານນີ້ຕອນເຊົ້າ? ຕອນເຊົ້າ ແມ່ນ ຄືວ່າລູກເຈົ້າໄປຫາກິນ ໄປຫາກິນ. ໄດ້ຫຍັງມື້ວານນີ້? ໄດ້ອັນນັ້ນ ໄດ້ງູ. ໂອ້ ຫຼືວ່າຕາຢ້ານແທ້ນະ ງູຫຍັງນະ? ໄດ້ງູ ກິນງູຫັ້ນແຫຼະ. ງູຫຍັງເຈົ້າ ງູຫຍັງ? ງູ ຈັກງູຊ່າງ ງູອັນນັ້ນ ເຂົາເອີ້ນ ບໍ່ແມ່ນງູສິງບໍ? ບໍ່ ບໍ່ແມ່ນງູສິງ ງູຂອບດົງ ງູປ່າ ອັນນັ້ນແຫຼະ ງູຂອບດົງບໍ? ໂດຍ. ໂອ້ ຂ້ອຍເວົ້າຖືກເສີຍຊະເນາະ. ງູຂອບດົງ ກິນເບິດລະບໍ? ມັນເປັນຈັ່ງໃດ? ກິນແລ້ວ. ແລ້ວເຈົ້າເຮັດຈັ່ງໃດກິນ? ຂ້ອຍຕົ້ມ. ໂອ້ ເອົາມັນໄດ້ຍາມນີ້ເນາະ. ໂດຍ. ມັນໃດ? ມັນ. ຕອນຍັງນ້ອຍຂ້ອຍກໍເຄີຍຢູ່ ເຫັນທາງພໍ່ທາງແມ່ແຕ່ກີ້ຢູ່ໄຮ່ຢູ່ນາ ເພິ່ນຕົ້ມງູຂອບດົງ ມັນເຂົ້າໄປກິນໜູ ຖືກແຮ້ວເພິ່ນ ແຮ້ວໃສ່ໜູ ແຕ່ວ່າໄປຖືກງູບາດນີ້. ໄດ້ງູຂອບດົງມື້ວານນີ້ເນາະ. ໂດຍ. ກິນເບິດສູ່ຄົນເລີຍ. ໂດຍ. ລູກນ້ອຍໆນີ້ກໍກິນເບິດເລີຍບໍ? ກິນໝົດເລີຍ. ຄືວ່າແຫຼະ ຈຳເປັນເນາະ ມັນບໍ່ມີແນວກິນ ຄືວ່າແຫຼະ. ໂດຍ. ໄປຊື້ກໍບໍ່ມີເງິນ ຊິໄປຫາກໍມີແຕ່ໜໍ່ໄມ້ໜໍ່ຕອກ ກິນແຕ່ໜໍ່ໄມ້ຫຼາຍກໍຜິດກະເພາະຄືກັນໄດ໋ ເບື່ອຄືກັນໄດ໋. ໂດຍ. ປະມານນັ້ນແຫຼະ ກໍເລີຍເພິ່ນໄດ້ອາຫານອັນງູຂອບດົງພີ່ນ້ອງເອີຍ. ອ້າໂທ້ ໃຜເປັນຜູ້ເອົາ? ຮະ? ໃຜເປັນຜູ້ເອົາ? ເຈົ້າວະ? ບໍ່. ຜົວເຈົ້າ? ໂດຍ. ເພິ່ນເຮັດໄດ້ຖືກແຮ້ວ ຖືວ່າຕີເອົາຫຼືຈັ່ງໃດ? ກໍຕີເອົາແຫຼະ. ໂອ້ ເຫັນໃນປ່າໃນດົງເນາະ ກໍເລີຍຕີເອົາ. ໂດຍ. ຕີເອົາ. ຄົນນ້ອຍລາວກໍຮູ້ຈັກຄວາມອີ່ຫຼີພີ່ນ້ອງເນາະ ແບບວ່າຊື່ໆ ຊ້າໆ ຊື່ໆ ເປັນຄົນຊື່ໆ ແບບວ່າບໍ່ຮ້ອງບໍ່ແອບ ລາວກໍດື້ໃຫ້ຢູ່ບໍ່? ບໍ່. ບໍ່ ທຳມະດາເນາະ ຄືນ້ອງໄກ່ທອງເພິ່ນຄືກັນ ແບບວ່າແບບຄົນຊື່ໆ ພີ່ນ້ອງເອີຍ ເບິດຄູ່ຄົນເພິ່ນນັ້ນແຫຼະເນາະ. ລາວທີ່ດິນເຈົ້າຫັ້ນແຫຼະ ທີ່ດິນທີ່ເຈົ້າຢູ່ນີ້ເປັນແນວໃດ? ເພິ່ນໄປໃສເຈົ້າຂອງ? ຮະ? ຂໍຖາມຊື່ເພິ່ນ ເພິ່ນບໍ່ຂາຍບໍ່ ຫຼືຈັ່ງໃດ? ບໍ່ຂາຍ ມັນເວົ້າໃສ່ຂ້ອຍ. ເຂົາວ່າບໍ່ຂາຍ. ບໍ່ຂາຍເນາະ. ໂດຍ. ລາວຊິ ຫຼືວ່າລາວຊິເອົາມ້ຽນໃຫ້ລູກໃຫ້ຫຼານ ລາວກໍບໍ່ຮູ້ຄືກັນພີ່ນ້ອງເນາະ. ອັນນີ້ກະມັນຂຶ້ນກັບກຳມະສິດຂອງເພິ່ນເອງວ່າຊັ້ນຊະ ຄືເຮົາກະມາຢູ່ນຳເພິ່ນເນາະ ຂໍຢູ່ນຳເພິ່ນກະບໍ່ມີສິດວ່າສິດເວົ້າເພິ່ນຫັ້ນແຫຼະພີ່ນ້ອງເອີຍ. ເພິ່ນສົງໄສເພິ່ນເອົາໄວ້ເຮັດໃຫ້ລູກໃຫ້ຫຼານເພິ່ນປະມານນີ້ແຫຼະ. ກະທາງຜູ້ໃຫຍ່ທາງບ່າວນ້ອຍກະທາງພໍ່ເພິ່ນກະຢາກໃຫ້ຊື້ໃນນີ້ເນາະ ແຕ່ວ່າຄືຈຳເປັນຫັ້ນແຫຼະພີ່ນ້ອງ ຄືວ່າທາງເພິ່ນບໍ່ໃຫ້ຂາຍ. ແລ້ວກະບາດນີ້ມີບໍ່ເຂດແຖວນີ້ທີ່ວ່າຄົນຢາກຂາຍ ຫຼືວ່າຈັ່ງໃດ? ມີຢູ່ບໍ່? ມີຢູ່ ອັນນີ້ກະດິນເຂົາ ອັນນີ້ກະຄືກັນຫັ້ນແຫຼະ. ຄົນເຈົ້າຂອງດິນແຖວຂ້າງໆນີ້ເພິ່ນຢູ່ໃສ? ໄກບໍ່? ຮະ? ມັນບໍ່ໄດ້ໄກ. ບໍ່ໄດ້ໄກ ເພິ່ນຢູ່ແຖວບ້ານຈຸດຊຸມນີ້. ໂດຍ. ເຈົ້າຮູ້ຈັກເພິ່ນຢູ່ບໍ່? ດິນເຂດໃກ້ໆນີ້. ຮູ້ຈັກ. ອໍ ນີ້ດິນພໍ່ຫຳແຫຼຕອນມື້ນັ້ນໄປຈົດໃຫ້ອັນນັ້ນດິນດາຫັ້ນ. ອັນນັ້ນ ຫຍັງກະຢາຕຸ້ຍຫັ້ນ ເຂົາໃຊ້ອັນນັ້ນຕານາງຫັ້ນ ແມ່ນແຫຼະ. ບໍ່ແມ່ນຜູ້ອື່ນຜູ້ໄກ ຄັນເຈົ້າຂໍຊື້ຈັກກະໄດ້. ເພາະວ່າຈະຊື້ໃຫ້ຜູ້ນັ້ນຜູ້ນີ້ ຈັກກະເຂົາຂາຍ. ແຕ່ວ່າຂ້ອຍນັ້ນບໍ່ມີດິນ. ເຈົ້າຫາບໍ່ມີດິນເນາະ. ໂດຍ. ບໍ່ມີດິນແຫຼະ ອາໄສຢູ່ນຳເພິ່ນເນາະ ຂໍຢູ່ນຳເພິ່ນ. ໂດຍ. ເຮືອນນີ້ກະໄມ້ຕ່າງໆ ກໍເປັນຂອງເຈົ້າເບິດແມ່ນບໍ່ ເຮືອນນີ້? ໂດຍ. ເຮັດເອງທາງຜົວ. ເຮັດໃຫ້ວ່າຊັ້ນຊະເນາະ. ໂອ້ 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 ແຕ່ກໍບໍ່ຮູ້ວ່າເຮືອນເພິ່ນຢູ່ທາງໃດເນາະ ກະເຈົ້າຂອງເພິ່ນສົງໄສຢູ່ໄຮ່ຢູ່ນາກໍບໍ່ຈັກ. ເຈົ້າເຫັນທາງເພິ່ນຜ່ານ ເພິ່ນມາຜ່ານມາທາງນີ້ກໍຖາມເພິ່ນໂລດເດີ. ໂດຍ ບໍ່ໄດ້ຂ້ອຍກໍຊິມາສອບຖາມເຈົ້າຄືເກົ່າວ່າເພິ່ນຢາກຂາຍບໍ່ ຫຼືເທົ່າໃດ ກໍເອົາເບີກັນໄວ້. ຖ້າວ່າເຈົ້າເຫັນເຈົ້າຈົດເບີເພິ່ນໄວ້ເດີ ເພິ່ນກາຍມາແຖວນີ້. ບາງທີກໍຊິສອບຖາມອີກເທື່ອໜຶ່ງພີ່ນ້ອງ ກະຊິແຍະ ຊິໄດ້ດົນເຕີບແລ້ວແຫຼະພີ່ນ້ອງ ເພາະວ່າດິນນີ້ມັນອັນນັ້ນ ມັນຍາກໆໜ້ອຍໜຶ່ງ ເພາະວ່າທາງເຈົ້າຂອງດິນເພິ່ນສົງໄສແມ່ນເອົາໄວ້ໃຫ້ລູກໃຫ້ຫຼານເພິ່ນນັ້ນແຫຼະ ເພິ່ນກໍຄືຊິມີດິນໜ້ອຍດຽວນີ້ແຫຼະເນາະ. ບາງທີກໍອາດເປັນໄປໄດ້ພີ່ນ້ອງເອີຍ ກະມີທາງອອກທາງອື່ນ ເຮົາກະໄປຊື້ບ່ອນອື່ນກໍໄດ້ພີ່ນ້ອງເນາະ. ຂໍຊື້ນຳເພິ່ນທາງທີ່ວ່າມັນຕິດໃກ້ກັນແຖວນີ້ແຫຼະ. ບາງທີວ່າເພິ່ນ ມັນແພງເກີນໄປ ກໍຊິໄປອາດຊື້ແຖວອື່ນກໍໄດ້ພີ່ນ້ອງ. ສົມມຸດວ່າໄປຊື້ບ່ອນອື່ນ ເຈົ້າຊິໄປບໍ່? ເຂດແຖວບ້ານຈຸດສຸມນີ້ ຊິໄປຢູ່ບໍ່? ຮະ? ບໍ່ຢາກໄປປານໃດ ມັນໄກ. ໂດຍ ໄກ ໄກຫຍັງ? ຄືວ່ານາກໍບໍ່ມີ ຫຼືວ່າຈັ່ງໃດ? ໄກແບບໃດ? ນາກໍບໍ່ມີ ມັນໄກ ມັນໄກ ມັນຍາກເລື່ອງອັນນັ້ນ ພີ່ນ້ອງເອງນັ້ນ. ມັນຍາກ ອັນນັ້ນຂ້ອຍກໍມີເດ້. ມັນຍາກ ອັນນັ້ນແຫຼະມັນຍາກ ວ່າຄັນເຈົ້າໄປໄກຫັ້ນ ແຕ່ວ່າເຈົ້າບໍ່ໄດ້ຢູ່ຮ່ວມຖ່າຍ ແຕ່ວ່າຊິໃຫ້ເຈົ້າອອກ ວ່າເສຍໄວ້ໃຫ້ລູກໃຫ້ຫຼານ. ອັນນັ້ນແຫຼະ ບໍ່ມີ ບໍ່ໃຫ້ ບໍ່ແມ່ນບໍ່ຢາກໃຫ້ ແຕ່ວ່າຍັງບໍ່ໄດ້ກວ້າງ ເສຍໄວ້ໃຫ້ລູກໃຫ້ຫຼານ. ມີແຕ່ຟັງເບິ່ງເນາະ ໄປຫາເບິ່ງບ່ອນອື່ນກໍໄດ້ເນາະ ເບິ່ງແຖວຂ້າງໆບໍ່ ຫຼືວ່າ ໂດຍ ຖ້າວ່າບ່ອນອື່ນນີ້ບໍ່ຢາກຢູ່ແມ່ນບໍ່ ຫຼືວ່າຈັ່ງໃດ? ເອົາ ແຖວນີ້ເດ້ຊະ ຢູ່ບໍ່ຊະ? ສົມມຸດວ່າແຖວນີ້ ຢູ່ ຢູ່ເນາະ ແຖວນີ້ເນາະ. ໂດຍ ສົມມຸດວ່າບ່ອນເຈົ້າໄປຫາກິນ ມັນຊິໃກ້ບໍ່? ໃສບ່ອນເຈົ້າໄປຫາກິນບ່ອນໃດ? ນີ້ ເຊ ໃນເຊນີ້ເນາະ. ໂດຍ ບ່ອນເຊເນາະ ໄປຫາກິນນີ້ ມີໜໍ່ໄມ້ ໜໍ່ຕອກ ມີເຫັດກໍມີບໍ່? ເຫັດຮອນມີຢູ່ບໍ່? ມີ ມີຢູ່ເນາະ. ໂດຍ ກົບຂຽດເດ້ ກະປູກະແປ້ງມີຢູ່ບໍ່? ມີໝົດ ມີເບິດເນາະ. ໂດຍ ໄປຢູ່ບ່ອນອື່ນແລ້ວມັນໄກ ໄກບໍ່? ມັນໄກບ່ອນຫາກິນເຈົ້າບໍ່? ໂດຍ ສົມມຸດໄປຢູ່ບ່ອນອື່ນແລ້ວ ມັນໄກຫ້ວຍໄກຮ່ອງເນາະ. ໂດຍ ອັນນີ້ຄະແນນມັນຢູ່ໃກ້ຫ້ວຍໃກ້ຮ່ອງ ໃກ້ເຊ ຫາປູຫາປາ ພີ່ນ້ອງເອີຍ ຄືອັນແຖວບ້ານນ້ອງນານາເພິ່ນຫັ້ນແຫຼະ ມັນໃກ້ເຊ ແຕ່ໄປຢູ່ບ່ອນອື່ນແລ້ວມັນໄກ ຄືວ່າຫັ້ນແຫຼະ ພີ່ນ້ອງເອີຍ. ອີກຢ່າງລາວກໍເຄີຍຢູ່ແຖວນີ້ແດ່ຈັກໜ້ອຍ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບປາ ພອນໄດ້ໂຕໜຶ່ງ. ໃຜໄດ້ ອັນນີ້ບໍ່? ໂດຍ ໂອ້ ລາວເຮັດໄດ້ຄືໄດ້ນະ? ຮະ? ໃສ່ເບັດ. ປໍ ຈະໃສ່ເບັດ ຈະໃສ່ແຖວໃດຫຳ? ໃສ່ຢູ່ນ້ຳເຊ ນ້ຳເຊຫັ້ນບໍ່? ຈະ ໂດຍ ໃສ່ເບັດປາຫຍັງອັນນັ້ນ? ໄດ້ປາຫຍັງອັນນັ້ນ? ຫຶ? ໄດ້ປາຫຍັງຈະໄດ້? ຊື່ປາຫຍັງ? ລາວຈັກ ຖາມລາວດູ. ມາດັງ ອາຊາ ປາດຸກ ປາດຸກ. ອໍ ແບບລາວບໍ່ເຂົ້າໃຈພາສາລາວເນາະ. ໂດຍ ຖາມພາສາລາວລາວບໍ່ຮູ້ຈັກ ພີ່ນ້ອງເອີຍ ແບບວ່າໄດ້ແຕ່ບາງຄຳວ່າຊັ້ນຊະເນາະ. ໂດຍ ຄົນເຂດນີ້ ກິນກັບປາມື້ນີ້ ໄດ້ປາຈັກໂຕ? ສອງໂຕ ສອງໂຕ ປາດຸກນະ. ໂດຍ ໂອ້ ລາວກໍໝານເດີ. ເບັດຈັກຫຼັງຫຳ? ເບັດ ສາມຫຼັງ ສີ່ ສີ່ຫຼັງ ສີ່ຫຼັງ ສີ່ຫຼັງກໍໝານແລ້ວນີ້. ບາງຄົນນີ້ ໂອ້ ໃສ່ສີ່ຫຼັງບໍ່ໄດ້ຈັກໂຕກໍມີເດ້. ບາງຄົນ 20-30 ຫຼັງກໍຖືກແຄ່ໂຕສອງໂຕເອງ. ອັນນີ້ເບັດສີ່ຫຼັງຖືວ່າໝານເດ້ພີ່ນ້ອງ. ເຄີຍຫາກິນເນາະ ລາວເນາະ. ແຕ່ກີ້ຫັ້ນມັນໃຊ້ເບັດມັນຖືກ ອໍ ມັນຖືກປາກີຫຼາຍ ປາ ມັນໄດ້ເບັດປາ ເບັດກົບຢ່າໃສ່ເບັດບໍ່ຫຳ? ມີແຕ່ໄດ້ປາກົດ. ປໍ ປາກົດແຊບຄືກັນເດ້ເນາະ ປາກົດກໍໄດ້. ໂດຍ ຄັກໆໆ ພີ່ນ້ອງເອີຍ ດີລະ ໝັ່ນຫາກິນ ບໍ່ອຶດບໍ່ຫິວດອກ. ໂດຍ ຖ້າວ່າເຮົາບໍ່ໄປຫາກິນກະບໍ່ມີແນວກິນ ກິນແຕ່ກັບເກືອກະບໍ່ມີແຮງເດ້ພີ່ນ້ອງເອີຍ. ແຈ່ວຫຼາຍກໍໄດ້ ຍາມເຫັດໄປຫາເຫັດ ຍາມກົບໄປຫາກົບ ຍາມປາກໍໃສ່ເບັດປາ ແລ້ວແຕ່ຜູ້ຖະໜັດເພິ່ນຫາຫັ້ນແຫຼະ. ແຕ່ວ່າເລື່ອງອັນຫວ່ານແຫນີ້ບໍ່ເປັນບໍ່ ຫຼືເປັນ? ຫວ່ານແຫເປັນບໍ່? ເປັນ ເປັນບໍ່? ໂອ້ ໃນໃສແຫເຈົ້າ? ບໍ່ມີ ບໍ່ມີແຫ. ເອົາ ບັດເຈົ້າຫວ່ານເປັນ ເຈົ້າເອົາໄວ້ແຫໄປສະຫວ່ານ? ຮະ? ບໍ່ມີ. ບໍ່ ເຈົ້າຄືເປັນຊະ? ເຈົ້າຫວ່ານນຳໃຜ? ຫວ່ານນຳໝູ່. ອໍ ຫວ່ານນຳໝູ່. ໂອເຄ ຮູ້ລະ ເພາະວ່າໄປນຳໝູ່ລະຫວ່ານນຳໝູ່. ອາຍຸຈັກປີລະ? 8 ປີ. 8 ປີ ຫວ່ານແຫເປັນແຫຼະເນາະ. ໂດຍ ຖືວ່າເກັ່ງ. ໃສ່ມອງເດ້? ເອີຍ ໃສ່ມອງ ໃສ່ມອງກໍເປັນ. ໂດຍ ໂອ້ ເສຍຢ່າງດຽວເນາະພີ່ນ້ອງ ບໍ່ມີແຫ ບໍ່ມີມອງ ບໍ່ມີເຄື່ອງມືຫາກິນ ທຳມາຫາກິນວ່າຊັ້ນຊະ. ກໍເລີຍແບບວ່າຢືມໝູ່ເນາະ ໄປຫາໝູ່ນີ້ກໍຢືມໝູ່ຫວ່ານ ຢືມໝູ່ກາງ ໄປຫາໝູ່ຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າໝູ່ເພິ່ນມີ ແຕ່ວ່າເພິ່ນນະບໍ່ມີ. ສະແດງວ່າລາວນີ້ໝັ່ນຫາກິນແຕ່ຍັງນ້ອຍອີ່ຫຼີຊະເນາະ ຄືມື້ນະລາວກໍໄປຫາໜໍ່ໝອກໜໍ່ໄມ້ ຫາຢູ່ຫາກິນ ຫາປາມາສູ່ຄອບຄົວ ສູ່ນ້ອງສູ່ນຸ່ງກິນນີ້. ແຕ່ພໍນີ້ນາງນີ້ຍັງອ້ວນເນາະພີ່ນ້ອງ. ພໍ່ເພິ່ນອ້ວນບໍ? ເອີ ອ້ວນ. ລືມພໍ່ເພິ່ນ ເພາະວ່າດຽວມື້ອື່ນເນາະພີ່ນ້ອງ ບາງທີກໍຕອນແລງຊິເຂົ້າມາ ຕອນແລງຊິເຂົ້າມາເບິ່ງພໍ່ເພິ່ນອ້ວນສ່ຳໃດເນາະພີ່ນ້ອງ. ຄ່ຳພຸ້ນແຫຼະ ຈັກກະດຶກເຂົາລາວມາ. ນ້ອງໄກ່ທອງກະອ້ວນ ບາງຄົນກະ ໂອ້ ນ້ອງໄກ່ທອງນີ້ອ້ວນຫຼາຍພຸ້ນນະ ກິນດີຢູ່ດີ. ກະນີ້ແຫຼະເນາະ ຄືທາງອ້າຍເພິ່ນໝັ່ນຫາກິນພີ່ນ້ອງ ມາລ້ຽງນ້ອງລ້ຽງພໍ່ແມ່ ພໍ່ແມ່ນະຫາເງິນເອົາໄວ້ຊື້ເຂົ້າ ສ່ວນລູກຊາຍໄປຫາຂອງກິນ. ຖືວ່າດີສຸດຍອດພີ່ນ້ອງເນາະ ຖືວ່າດີ ເປັນການດີ ເພາະວ່າເຮົາບໍ່ໄດ້ຄອງກິນແຕ່ນຳພໍ່ນຳແມ່ຢ່າງດຽວ ແລ້ວກໍພໍ່ແມ່ກໍບໍ່ໄດ້ຄອງກິນນຳລູກຢ່າງດຽວເນາະ. ໂດຍ ຫາຊ່ອຍກັນວ່າຊັ້ນຊະ. ໂດຍ ຄືເຈົ້ານີ້ກະແບ່ງບາງສ່ວນບໍ່? ເຈົ້າໄປໃສແດ່ແຕ່ລະເທື່ອ ກະຫາຢູ່ຫາກິນນຳຄືກັນບໍ່? ໂດຍ ມີລູກນ້ອຍນຳແດ່ເນາະ. ເອົາລູກນຳແດ່ ກະແບ່ງເວລາກັນໄປນຳນີ້ແຫຼະພີ່ນ້ອງເອີຍ. ຄືນ້ຳນີ້ໄປຕັກເອົາຢູ່ໜອງບໍ່? ໄປຕັກເອົາຢູ່ໜອງຫັ້ນແຫຼະ. ບໍ່ມີນ້ຳກິນ. ນ້ຳໃຊ້ໄປຕັກນ້ຳໜອງ ນ້ຳກິນນີ້ເອົານ້ຳຢູ່ໃສ? ໃຫ້ເພິ່ນມາສົ່ງ. ນ້ຳສ້າງ ນ້ຳສ້າງ. ລືມ ພຸ້ນ ລືມ ລືມວ່າມີນ້ຳສ້າງຢູ່ພຸ້ນ ລາວຢູ່ຫັ້ນ. ໂອເຄ ໂອເຄ ຖືວ່າເປັນການດີພີ່ນ້ອງເນາະ. ນ້ຳສ້າງມັນໄກ. ມີຫຍັງໃນຖ້ວຍນະ ຄືຫຼຽວເຫັນໃນຖ້ວຍນະ? ຮະ ເຫັດບໍ່ນະ? ໃຜເອົາມານະ? ເຫັດຫຍັງນະ? ຂ້ອຍນີ້ເອົາມາ. ໂອ້ ມັນເປັນເຫັດຫຍັງນະ? ຮະ ເບິ່ງຊິຊູມເບິ່ງພີ່ນ້ອງ ເຫັດຫຍັງໃນຖ້ວຍນະ? ເຫັດປົງ. ເຫັດປົງນະ. ໂດຍ ເຫັດຫຍັງແຫຼະໆນະ? ຮະ ຕົວນັ້ນເຫັດຫຍັງກໍ ມີເຫັດ ເຂົາເອີ້ນ ເຫັດດຳໆ ອັນນັ້ນ ທຽນທີ່ຍັງຫັ້ນ ລະໄດ້ເຂົາເອີ້ນ ບໍ່ຮູ້ກັນ. ໂອ້ໂຫ ເຫັດດຳກັບເຫັດຂາວ. ເອົ້າ ເຫັດປົງ ເຫັດດຳ ຮູ້ແຕ່ຊື່ເຫັດດຳ. ເອົາມາເຮັດກິນແນວໃດອັນນະ? ເຮັດແນວໃດກິນ? ເອົາໄວ້ຈີ່ກິນ. ຈີ່ບໍ? ໂດຍ ປີ້ງ ທາເກືອກິນກັບແຈ່ວກໍແຊບຄືກັນເດ້ພີ່ນ້ອງ. ເຮັດແບບນີ້ ຈີ່ກິນຄືເຫັດປວກຕາມເລີຍ. ໂອ້ໂຕ ຂ້ອຍແຮງມັກລະຈີ່ກິນກັບເຫັດໄຂ່ ດຽວມາປີ້ງຕຳກິນ. ໂອ້ໂຕ ສຸດຍອດພີ່ນ້ອງ ເຫັດປ່າ. ຢ້ານຢ່າງດຽວເຫັດເບື່ອແຫຼະ ເຫັດບໍ່ສຸກ ເຫັດເບື່ອອັນຕະລາຍເດ້ ເບື່ອ. ເຄີຍເບື່ອເຫັດເທື່ອໜຶ່ງໄດ໋ ຂ້ອຍກໍໄດ້ ຈົນເກືອບບໍ່ລອດ ເບື່ອເຫັດ ຈົນວ່າຮາກສັ່ງຮາກໄຫຼພີ່ນ້ອງເອີຍ. ມີແຕ່ຕອນແລງພຸ້ນແຫຼະ ພໍ່ເພິ່ນມາເນາະ. ໂດຍ ບາງທີກໍຕອນແລງພີ່ນ້ອງ ບ່າວນ້ອຍກໍຊິເຂົ້າມາເບິ່ງວ່າເພິ່ນເຮັດວຽກງານການຫຍັງພີ່ນ້ອງ. ມື້ນີ້ໄປໃສ? ມື້ນີ້ແຕ່ເຊົ້າຊຸມເຈົ້ານີ້. ຫຶ? ໄປຫາກິນຫຍັງ? ໄປໃສ່ອັນນັ້ນເບັດ. ໂອ້ ໃສ່ເບັດຄືເກົ່າບໍ່? ໂດຍ ໄປຢາມແລ້ວບໍ່ ຫຼືຍັງ? ຮະ? ຍັງ. ຍັງທັນໄດ້ໄປຢາມ. ເອົາຫຍັງໃສ່ເຮັດເຫຍື່ອມັນຫຳ? ເອົາຂຽດ. ເອົາຂຽດ. ຂຽດຫຍັງ? ຂຽດຊາຍ. ຂຽດຊາຍ. ລາວກໍສ້າງຫາ ຄືວ່າແຫຼະ ຄົນແຖວນີ້ຕ້ອງຫາຢູ່ຫາກິນໄດ໋ພີ່ນ້ອງເອີຍ. ມື້ວານນີ້ໄດ້ປາສອງໂຕ ແຕ່ເຊົ້ານີ້ຍັງທັນໄປຢາມເລີຍບໍ່ ຫຼືໄປຢາມເທື່ອໜຶ່ງລະ? ຫຶ? ຢາມສອງເທື່ອແລ້ວ. ຍັງບໍ່ຖືກບໍ່ມື້ນີ້ ຫຼືຖືກຢູ່ບໍ່? ຮະ? ຍັງ. ຍັງບໍ່ຖືກ. ມັນກໍມີມື້ຫາກິນກໍມື້ໄດ້ ມື້ບໍ່ໄດ້ແຫຼະພີ່ນ້ອງເນາະ. ມັນກໍຕາມມັນດວງເຮົາແດ່ ແລ້ວກໍຕາມເຮົາໃສ່ບ່ອນມັນຖືກ ບ່ອນບໍ່ຖືກ. ມີຫຍັງຄືກັນພີ່ນ້ອງເນາະ ການເຮັດຫຍັງຄືກັນ ມັນກໍມີມື້ໄດ້ມື້ບໍ່ໄດ້ຫັ້ນແຫຼະ ກໍຕ້ອງທຳໄປຕະຫຼອດ ບໍ່ທໍ້ບໍ່ຖອຍພີ່ນ້ອງເອີຍເນາະ. ເຖິງວ່າມັນຊິບໍ່ໄດ້ກໍດຶບໜ້າໄປເລື້ອຍໆ ໝູນຢ່າງໄປຢ່າງດຽວ. ສະຫຼຸບແລ້ວເນາະ ເລື່ອງທີ່ດິນກໍໄດ້ພີ່ນ້ອງເອີຍ ກໍຄືໃນທີ່ນີ້ເພິ່ນບໍ່ຂາຍພີ່ນ້ອງເອີຍ ເພິ່ນເອົາໄວ້ໃຫ້ລູກໃຫ້ຫຼານເພິ່ນປະມານນີ້ແຫຼະ. ແລະ ຖ້າວ່າມີໂອກາດເນາະພີ່ນ້ອງ ທາງບ່າວນ້ອຍກໍຊິໄປຖາມເຈົ້າຂອງດິນເພິ່ນ ແຕ່ກໍຊິ ຊື່ເພິ່ນແນວໃດເກາະ? ພໍ່ຄຳແຫຼະ. ພໍ່ຄຳແຫຼະ. ໂດຍ. ຢູ່ແຖວນີ້ບໍ່? ຈຸດຊຸມນີ້ບໍ່? ໃສເຮືອນລາວຢູ່ໃນໃສ? ບ່ອນເຂົາໄປຈົດອັນນັ້ນນະ. ອໍ ເຂົາຈົດດິນດາຫັ້ນ ແມ່ນແຫຼະ. ໂອ້ ໂອ້ ພໍ່ຄຳແຫຼະຕົວນັ້ນ. ດຽວຊິຖາມເພິ່ນ. ໂດຍ. ດຽວຊິເຂົ້າໄປຖາມເພິ່ນ ເຂົາເພິ່ນບໍ່ຢູ່ ຫຼືເພິ່ນກາຍມາທາງພີ້ ກໍໃຫ້ເຈົ້າສອບຖາມຕື່ມເດີ. ໂດຍ. ສອບຖາມຕື່ມວ່າດິນເຈົ້າມີບໍ່ ເອົາເບີໂທນຳລາວ ຂ້ອຍກໍຊິປະສານງານໃຫ້. ກໍນີ້ແຫຼະ ພີ່ນ້ອງ ສົມທົບເຂົ້າກັນທາງທີມງານກໍໄດ້ເນາະ. ໂດຍ. ຂໍທາງບ່ອນເພິ່ນຢູ່ແດ່ ແລ້ວກະໄມ້ໃນຕາລ່າງນີ້ເປັນໄມ້ໃຜ? ໄມ້ອັນນີ້ບໍ? ແມ່ນ ໄມ້ແປ້ນໄມ້ເສົານີ້ ຂອງໄມ້ລູກ. ໄມ້ລູກ. ໂດຍ. ລູກຄົນໃດ? ລູກອັນນັ້ນ. ລູກເຈົ້າເອງບໍ? ໂດຍ ລູກຂ້ອຍເອງ. ລູກຄົນທີເທົ່າໃດ? ລູກກົກ ລູກກາງ ລູກຫຼ້າ ຫຼືຈັ່ງໃດນະ? ລູກກົກ. ລູກກາງ. ລູກກາງເນາະ. ໂດຍ. ເພິ່ນຢູ່ໃສຕອນນີ້? ລາວເອົາຜົວ. ລາວເອົາຜົວ? ໂດຍ. ແມ່ຍິງບໍ? ໂດຍ. ໄມ້ຂອງອັນລູກລາວ ແມ່ຍິງລູກກາງ ໄປເອົາຜົວຢູ່ໃສ? ຜົວ ເອົາຜົວຢູ່ບ້ານນາຜາຊູ. ບ້ານນາຜາຊູ. ໂດຍ. ໂອ້ ທາງບ້ານນ້ອງຕຸ້ຍພຸ້ນພີ່ນ້ອງເນາະ. ໂອ້ ທາງບ້ານນ້ອງຕຸ້ຍພຸ້ນ. ແຕ່ເພິ່ນຊິປຸກຢູ່ໃສບັດນີ້? ລາວຊື້ເອົາໄວ້ວ່າຄັນມີບ່ອນປູກ ເວລາຂ້ອຍຢູ່ ຄັນຂ້ອຍມ່ວນຫັ້ນຂ້ອຍຢູ່ ເວລາຂ້ອຍບໍ່ມ່ວນຫັ້ນ ຄັນຂ້ອຍຢູ່ຕ່າງຫັ້ນ ຂ້ອຍບໍ່ມີໄມ້. ອັນນີ້ເປັນໄມ້ລູກເຈົ້າ? ໂດຍ. ແຕ່ລາວຊິເອົາໄວ້ເຮັດໃຫ້ເຈົ້າບໍ? ບໍ່ ເອົາໄວ້ ລາວຊິເຮັດ ອໍ ເຮັດຂອງລາວເອງ. ໂດຍ. ແຕ່ວ່າລາວມີດິນບໍ່ຕອນນີ້? ລາວມີດິນບ່ອນໃດ? ຢູ່ບ່ອນນັ້ນ ບ້ານຜົວບໍ? ເອີ ບ້ານຜົວຫັ້ນ ລາວມີດິນ ແຕ່ວ່າລາວທັນໄດ້ປຸກ. ໂດຍ. ເປັນຫຍັງລາວຄືບໍ່ປຸກ ແບບຖ້າຫຍັງ ຫຼືວ່າຈັ່ງໃດ? ລາວຖ້າຫຍັງ? ບໍ່ຈັກ ເຂົາວ່າຍັງຊິຫາເງິນ. ອໍ ເວົ້າງ່າຍໆຊະ ເງິນຍັງບໍ່ຄົບເຮັດເຮືອນວ່າຊັ້ນຊະເນາະ. ໂດຍ. ໂອເຄ ຮູ້ລະ ເປັນແນວນັ້ນເນາະ. ເພິ່ນຍັງຫາເງິນເຮັດ ຊື້ແປ້ນຊື້ຫຍັງມາເຕີມເນາະ. ໂດຍ. ນີ້ຖືວ່າມີແຕ່ເສົາກັບໄມ້ເສັ້ນ ໄມ້ເອັນເພິ່ນ ປະມານນີ້ແຫຼະພີ່ນ້ອງ. ຍັງບໍ່ຈັກວ່າລູກຊື້ຈັກເທົ່າໃດ ຈັກວ່າ 12,000. ໄມ້ໃນໃສອັນນີ້ ເພິ່ນເອົາຊື້ມາແຕ່ໃສ? ຊື້ເອົາມາແຕ່ບ້ານປົງ. ໂອ້ ຊື້ມາແຕ່ບ້ານປົງ ໄມ້ຄາວແຕ່ກີ້ເນາະ. ມີແຕ່ເຂົາສັ່ງເອົາ ເຂົາດີ ເຂົາມາໃຫ້. ໄມ້ເພິ່ນກໍງາມຢູ່ເດ້ ເສົາເພິ່ນກໍບໍ່ແມງບໍ່ໂກນປານໃດເດ້. ເພິ່ນຊື້ແຕ່ດົນແລ້ວບໍ່? ດົນແລ້ວ. ເອີ ຍັງບໍ່ມີເງິນເຮັດເນາະ ວ່າຊັ້ນຊະ. ໂດຍ. ໄມ້ແຖວນີ້ງາມເດ້ພີ່ນ້ອງເອີຍ ໄມ້ມັນຍືດມັນຍາວຄັກ. ອ້າວ ກໍມີແຕ່ຊັ້ນແຫຼະ ມື້ນີ້ກໍມາສອບຖາມເລື່ອງທີ່ດິນເຈົ້າຫັ້ນແຫຼະ ຄືວ່າເພິ່ນເວົ້າກັບເຈົ້າແລ້ວເນາະ ວ່າບໍ່ຂາຍເນາະ. ໂດຍ. ເອີ ປະມານນີ້ແຫຼະພີ່ນ້ອງເອີຍ ກໍດຽວຫາໂອກາດອີກຄັ້ງໜຶ່ງ ວ່າທີ່ດິນນັ້ນຊິໄດ້ບໍ່ ຫຼືວ່າຈັ່ງໃດພີ່ນ້ອງ ກໍມີແຕ່ຕິດຕາມ EP ຕໍ່ໄປເນາະ. ສຳລັບຄລິບນີ້ກໍທາງບ່າວນ້ອຍກໍຂໍລາພໍ່ແມ່ພີ່ນ້ອງກັນໄປກ່ອນ ເອົາໄວ້ຄລິບໜ້າຈັ່ງເຈີກັນໃໝ່. ໂອເຄພີ່ນ້ອງ ສະບາຍດີ ສະບາຍດີນ້ອງ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ກັບບ້ານ.